Happy birthday to you. ອ່ະ ນ້ຳຝົນ ໄວໆລະ ອະທິຖານໃນໃຈເອົາ. ໂອເຄ ເປົ່າ. ມັນເກືອບຊິເລະແລ້ວພີ່ນ້ອງເນາະ ມາເບິ່ງແມເນາະ. ອ່ະ ນ້ອງນ້ຳຝົນຈັບໄດ້ບໍ່? ຕື່ນເຕັ້ນແຮງບໍ່? ດີໃຈບໍ່? ເຄີຍໄປເຮັດ. ເອື້ອຍກັບອ້າຍເຄີຍໄປເຮັດ. ທີ່ມັນໃຊ້ບໍ່ໄດ້ແລ້ວຖິ້ມເນາະ. ໂດຍ. ເຮົາຈະລອງເຮັດໃຫ້ເພິ່ນເບິ່ງບຶດໜຶ່ງດູເນາະ. ແຕ່ບໍ່ເຮັດດົນເນາະ ມັນແດດຮ້ອນເນາະ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ເປັນວັນທີ 27 ວັນເກີດຂອງນ້ອງນ້ຳຝົນເນາະ ບ່າວນຶກກໍເລີຍຂຶ້ນມາເປົ່າເຄັກໃຫ້ນ້ອງນ້ຳຝົນເນາະ. ພໍດີມີ FC ໃຈດີເນາະ ເພິ່ນຢູ່ທາງຝັ່ງໄທ ຊື່ວ່າອ້າຍຕ້ອມເນາະ. ແຕ່ວ່າຕອນນີ້ອ້າຍຕ້ອມບໍ່ໄດ້ຢູ່ໄທເນາະ ອ້າຍຕ້ອມແມ່ນຢູ່ຕ່າງປະເທດພີ່ນ້ອງເນາະ. ອ້າຍຕ້ອມເຫັນຄລິບນ້ອງນ້ຳຝົນ ຕອນທີ່ບ່າວນຶກຖ່າຍໃນຄລິບມື້ກ່ອນນີ້ພີ່ນ້ອງເນາະ. ເພາະວ່າບ່າວນຶກວ່າອັນວັນທີ 27 ນີ້ແມ່ນວັນເກີດຂອງອັນນ້ອງນ້ຳຝົນຫັ້ນນາ ແລ້ວອ້າຍຕ້ອມກະຢາກຊື້ເຄັກໃຫ້ນ້ອງນ້ຳຝົນ ແລ້ວກະສໍດອກໄມ້ເງິນແດ່ພີ່ນ້ອງເນາະ. ແລ້ວກະມື້ກີ້ນີ້ກະບ່າວນຶກກະໄປຕະຫຼາດມາເນາະ. ບ່າວນຶກກະໄດ້ຊື້ເຄັກ ແລ້ວກະຊື້ອັນເປັນເນື້ອໝູແດ່ທຸກຄົນເນາະ ແລ້ວກະຂະໜົມ ເຂົ້າຈີ່ ແລ້ວກະສໍດອກໄມ້ເງິນເນາະ ຈະໄປໃຫ້ນ້ອງນ້ຳຝົນ. ມື້ນີ້ກະເຮົາກະໄດ້ນັດນ້ອງນ້ຳຝົນໄວ້ແລ້ວເນາະ. ໂອເຄພີ່ນ້ອງເນາະ ດຽວເຮົາໄປເຈີກັນຢູ່ທີ່ບ້ານຂອງນ້ຳຝົນເລີຍເນາະ. ໄປ ຄືຕອນນີ້ບ່າວນຶກກະມາຮອດບ້ານ ຫຼືວ່າເຮືອນຂອງນ້ອງນ້ຳຝົນແລ້ວພີ່ນ້ອງເນາະ. ເຮົາກະນັດນ້ອງນ້ຳຝົນໄວ້ເດ້ ບໍ່ໃຫ້ນ້ອງນ້ຳຝົນໄປໄຮ່ໄປສວນ. ດຽວມາ ນ້ຳຝົນກຳລັງນັ່ງຢູ່ນີ້ແຫຼະເນາະ ຖ້າເຮົາຢູ່. ສະບາຍດີນ້ອງນ້ຳຝົນ. ສະບາຍດີ. ຢູ່ນີ້ຕຶມໜ້ອຍໜຶ່ງລະ ມັນຈະບໍ່ມີແສງນະ. ນ້ອງເອົາຕັ່ງຫຍັບມາພີ້ ບັດນີ້ ເຫັນແຈ້ງດີບໍ່? ນ້ຳຝົນນັ່ງຫັ້ນ. ແມ່ໄປໃສນ້ຳຝົນ? ແມ່ໄປໄຮ່. ແມ່ໄປໄຮ່. ໂດຍ. ນ້ອງມາຊື່ໆເລີຍ ນ້ອງນັ່ງຊື່ໆເລີຍ. ນັ່ງຊື່ໆ ມາເບິ່ງກ້ອງດູນ້ຳຝົນ. ຍິ້ມດູ. ມື້ນີ້ວັນເກີດເນາະ ສຸກສັນວັນເກີດນ້ອງນ້ຳຝົນ. ແຕ່ວ່າເຮົາຈະມາເປົ່າເຄັກກ່ອນເນາະ ພໍດີມີອັນ FC ໃຈດີ ຊື່ອັນອ້າຍຕ້ອມເດີ. ອ້າຍຕ້ອມ ອ້າຍຕ້ອມຢູ່ທາງໄທ ຝັ່ງໄທເນາະ. ດຽວເບິ່ງກ່ອນ. ແຕ່ບໍ່ຮູ້ວ່າ ມາ ເຄັກນີ້ຕັ້ງແຕ່ໄຊຍະມາພີ່ນ້ອງເນາະ. ບໍ່ຮູ້ວ່າມັນຊິເລະແລ້ວບໍ່ເນາະ ມັນເດີນທາງໄກເດ້ພີ່ນ້ອງເນາະ. ແລ້ວກະມື້ນີ້ກະໄຟດັບເນາະ ໃຫ້ເຫັນນ້ອງນ້ຳຝົນແດ່ເນາະ. ຢູ່ໃກ້ໆເບິ່ງກໍໄດ້. ເບິ່ງເປີດເບິ່ງເລະໝົດ ເຮັດຈັ່ງໃດບັດນີ້ເນາະ ກິນເລີຍເນາະເຮົາເນາະ. ນ້ອງນ້ຳຝົນມີອັນກັບໄຟບໍ່? ມີ. ໃຫ້ນ້ອງກຳຝົນເອົາກັບໄຟມາ. ນ້ອງເອົາໄດ້ບໍ່? ຕັ້ງແຕ່ໄຊຍະມາພີ່ນ້ອງ. ໂອ້ ມັນກະແບບ ມັນຂຶ້ນດອຍລົງເຂົາພີ່ນ້ອງເນາະ. ຂຶ້ນເຂົາລົງດອຍ ກະບໍ່ຮູ້ວ່າມັນຊິເລະບໍ່ເນາະ ເພາະວ່າເຄື່ອງກະເອົາມາຫຼາຍແດ່ເນາະ. ງາມຢູ່ເນາະ ນີ້ພີ່ນ້ອງເນາະ ນ້ຳຝົນ ປາດໂທ້ ມີຊື່ນ້ຳຝົນຢູ່ນີ້ໃດ໋ ເຫັນບໍ່? ປ້າ ຂຽນໜັງສືງາມເລີຍເນາະ ມີຊື່ນ້ອງຢູ່ນີ້ ນ້ຳຝົນເລີຍ ຄວາມງາມເນາະ. ນ້ຳຝົນຄົນງາມ. ນີ້ນະ ແລ້ວກໍມີ ນີ້ໆໆ ດຽວ ແລ້ວມີອັນເປັນຂະໜົມເດ້ພີ່ນ້ອງເນາະ ຂະໜົມເອລເຊ ນີ້ເນາະ ດຽວຈະໃຫ້ນ້ອງນ້ຳຝົນ ນ້ອງນ້ຳຝົນ ອ່ະ ໃສ່ເລີຍ. ໂດຍ ລຸກຂຶ້ນກໍໄດ້ ລຸກຂຶ້ນກໍໄດ້. ແລ້ວກໍຊື້ຊີ້ນໝູໂລໜຶ່ງແດ່ ໃຫ້ນ້ອງນ້ຳຝົນເຮັດກິນຕອນຄ່ຳຕອນແລງຈັກໜ້ອຍເນາະ. ຂອບໃຈ. ນ້ອງນ້ຳຝົນວ່າຢ່າງງາມພີ່ນ້ອງເນາະ. ກໍມີເຂົ້າຈີ່ເດ້ເນາະ ເຂົ້າຈີ່. ແມ່ມັກກິນເຂົ້າຈີ່ບໍ່? ມັກ. ນະ ໃຈເດີ. ໂດຍ ມັນກໍໄປອາດຈະເພິ່ນກໍໄດ້ນະ. ແລ້ວກໍນີ້ ອັນນີ້ນົມກິນເຂົ້າຈີ່ເດີ. ແໝ່ ໃສ່ໄວ້ນີ້ ໃສ່ນີ້ ໃສ່ໄດ້ເນາະ. ອ່ະ ລອງໃສ່ເບິ່ງດູ ນ້ອງນ້ຳຝົນໃສ່ໄວ້ກ່ອນ ຈັກໜ້ອຍເຮົາຈຶ່ງເປົ່າເຄ້ກເນາະ. ນ້ອງນ້ຳຝົນ ເມື່ອກີ້ເຮົາແຊັດຫານ້ອງນ້ຳຝົນ ນ້ອງນ້ຳຝົນກຳລັງເຮັດວຽກຢູ່ວ່າຊັ້ນ. ນ້ອງເຮັດຫຍັງ? ໄຖຫຍ້າບໍ? ແມ່ນ. ນ້ອງນ້ຳຝົນໄຖຫຍ້າພີ່ນ້ອງເນາະ. ອັນນີ້ເຄື່ອງຫອມເດີ ອັນນີ້ເດີ ມີເຄື່ອງຫອມໃສ່ກັບຊີ້ນໝູຫັ້ນນະ. ໄປຫັ້ນ. ເອົ້າ ໃສ່ລະບັດນີ້ ອັນຕົວນັ້ນເດ້ ໄວ້ດີໆ. ເອົາອັນ ເຂົາຈູດຈັກອັນ? ສອງອັນເນາະ. ສອງອັນກໍໄດ້ ເນາະ. ໃສ່ສຽບບ່ອນໃດ? ບ່ອນນີ້. ແມ່ນກໍໄດ້. ແມ່ນ ສຽບນີ້. ເອີຍ ງາມແຮງ ມີຊື່ອັນນ້ອງນ້ຳຝົນ. ຖ່າຍຮູບອັນໜຶ່ງໃຫ້ແມ່ເບິ່ງຫັ້ນ. ຖ່າຍຮູບໄປ ຖ່າຍຮູບອັນເຄ້ກນີ້ໄວ້ກ່ອນກໍໄດ້. ເຈົ້າຖ່າຍນ້ອງອີກຕື່ມເທື່ອໜຶ່ງ. ມາ ມາຢູ່ທາງນີ້ ໃຫ້ນ້ອງນ້ຳຝົນຖ່າຍຮູບກ່ອນພີ່ນ້ອງເນາະ ໃຫ້ແມ່ເບິ່ງ. ເອີ ຢູ່ຊື່ກໍໄດ້ລະ ຍັດມາພີ້ອີກກໍໄດ້. ເອີ ນີ້ ມີຊື່ນ້ອງນ້ຳຝົນຢູ່ຫັ້ນເດ້. ຊື່ອ້າຍຕ້ອມເດີ ຜູ້ຊື້ໃຫ້. ໃຈ. ໂອ້ ເທີມີຮູບເງິນໂດລາອີກບັດນີ້. ລອງອັນເບິ່ງເນາະ. ດຽວເຮົາຈະເປົ່າເຄ້ກໃຫ້ນ້ອງນ້ຳຝົນກ່ອນ. ເອົ້າ ມາຮ້ອງເພງ ເຮົາທັງສາມຄົນຮ້ອງເພງເນາະ. ຮ້ອງຈັ່ງໃດກໍນ້ອງນ້ຳຝົນ? Happy birthday to you. ໂອ້ ອັນນີ້ນັ້ນແລ້ວ. Happy birthday to you. Happy birthday, happy birthday, happy birthday to you. ອ່ະ ນ້ຳຝົນ ໄວໆລະ. ເອີ ອະທິຖານໃນໃຈເອົາ. ໂອເຄ ເປົ່າ. ເອີ ສຸກສັນວັນເກີດເດີ ນ້ອງສາຍຝົນ. Happy birthday. ຂໍໃຫ້ມີຄວາມສຸກຫຼາຍໆ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສຸຂະພາບແຂງແຮງເນາະ ໃຫ້ເຮັງໆລວຍໆເດີ ນ້ອງນ້ຳຝົນເນາະ. ມື້ນີ້ວັນທີ 27 ເນາະ ເດືອນເມສາ ປີ 2025 ເນາະ. ເອີ ປີນີ້ກໍຄົບຮອບ 17 ປີແມ່ນບໍ່? ແມ່ນ. ກໍຖ່າຍຮູບປິ່ນມາທາງນີ້ກ່ອນນະ. ຕື່ນເຕັ້ນແຮງເນາະ. ເອີ ຄັ້ງແລກທີ່ຜູ້ບ່າວຊື້ໃຫ້ ຜູ້ບ່າວໄທໄດ໋ນີ້ນະ. ອັນນີ້ຈະເປັນຈອງນ້ອງສາຍຝົນໄວ້ຕິນີ້ເນາະ ຜູ້ບ່າວອ້າຍຕ້ອມ. ເອົາ ມາເບິ່ງ ປິ່ນມາຊື່ໆ ດຽວ ຮູບອັນໜຶ່ງກ່ອນ. ຝົນຍິ້ມງາມໆເດີ. ໜຶ່ງ ສອງ ສາມ. ໂອເຄ ເອົາລະ. ເຮັດຈັ່ງໃດຕໍ່ບາດນີ້ເນາະ? ດຽວໃຫ້ນ້ອງນ້ຳຝົນ ນ້ອງຊ່າງອວຍພອນເພິ່ນບໍ່? ຄືອ້າຍອວຍພອນນ້ອງເມື່ອກີ້ຫັ້ນນະ ແຕ່ວ່າບໍ່ແມ່ນ Happy Birthday ເດ້. ອໍ ແລ້ວກໍມີອັນສໍດອກໄມ້ເດ້ເນາະ. ເອົາ ໃຫ້ຕາກ້ອງຈັບກ່ອນເນາະ. ນີ້ ສໍດອກໄມ້ເງິນເນາະ. ໂອ້ຍ ເດີນທາງມາໄກພີ່ນ້ອງເນາະ. ສໍດອກໄມ້ນີ້ກໍຊື້ນຳນ້ອງປາໄດ໋ພີ່ນ້ອງເນາະ. ເດີນທາງມາເປັນ 40 ກວ່າຫຼັກພີ່ນ້ອງເນາະ. ຕັ້ງແຕ່ເມືອງພຽງພຸ້ນໄດ໋ນີ້ ມາຮອດເມືອງໄຊຍະພີ່ນ້ອງເນາະ. ມັນກໍຢາກ ມັນເກືອບຊິເລະແລ້ວພີ່ນ້ອງເນາະ. ມາເບິ່ງແມເນາະ. ນ້ອງນ້ຳຝົນຈັບໄດ້ບໍ່? ໄດ້. ຕື່ນເຕັ້ນແຮງບໍ່? ດີໃຈບໍ່? ດີໃຈ. ນີ້ເນາະ ອ້າຍຕ້ອມເນາະ ອວຍພອນໃຫ້ອ້າຍຕ້ອມເປັນບໍ່? ແບບ ຂອບໃຈເດີ ຊື້ອັນນີ້ມາໃຫ້. ຂອບໃຈເດີທີ່ຊື້ເຄ້ກໃຫ້ນ້ອງນ້ຳຝົນ ແລະກໍສໍດອກໄມ້ເງິນ ແລ້ວກໍເປັນຂອງກອກຂອງກິນ ເຂົ້າໜົມເຂົ້າຕົ້ມເນາະ. ຢາກເວົ້າຫຍັງອີກເດ້? ສຸຂະພາບແຂງແຮງເດີອ້າຍຕ້ອມ. ຫຍັງກໍເວົ້າໄປ. ນ້ອງຊ່າງເວົ້າບໍ່? ລອງເວົ້າດູ. ນ້ອງນ້ຳຝົນຕື່ນເຕັ້ນຢູ່ພີ່ນ້ອງເນາະ. ເອີ ກໍຂອບໃຈອ້າຍຕ້ອມຫຼາຍໆເນາະ. ດຽວບ່າວນຶກຈະອວຍພອນແທນນ້ອງນ້ຳຝົນເອົາເນາະ. ຂໍໃຫ້ອ້າຍຕ້ອມເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ເຮັງໆລວຍໆເນາະ. ສາທຸ. ໂອເຄເນາະ ນ້ອງນ້ຳຝົນແບບຕື່ນເຕັ້ນຢູ່ເນາະ ເວົ້າຫຍັງບໍ່ອອກເທື່ອເນາະ. ດີໃຈແຮງເນາະ ທັງໄດ້ເຄ້ກ ແລ້ວກໍທັງ ໄດ້ຊ່ອດອກໄມ້ເງິນ ແລ້ວກະຂອງກິນເນາະ ເວົ້າແລ້ວເວົ້າອີກພີ່ນ້ອງເນາະ ຂອງກິນກະເຕັມຖົງຢາງໃຫຍ່ພີ່ນ້ອງເນາະ ເປັນຂະໜົມ ເປັນຊີ້ນໝູເດ້ເນາະ ເຂົ້າຈີ່ເນາະ ແຕ່ວ່າທາງໄທເຂົາເອີ້ນວ່າຂະໜົມປັງບໍ ແຕ່ວ່າທາງລາວເຂົາເອີ້ນວ່າເຂົ້າຈີ່ພີ່ນ້ອງເນາະ. ໂອເຄເນາະ ແລ້ວຊອກ ມີໂຕະນ້ອຍບໍ່ຫຼາຍ? ໂຕະນ້ອຍມີ. ເອົາມາປະໄວ້ນີ້ເນາະ ໃຫ້ນ້ອງປາດເຄ້ກກ່ອນເນາະ ເອົາໄປດູໃຫ້ເບິ່ງ ໃຫ້ ມີແສງຢູ່ເນາະ ລຸກ ລຸກໄດ້ ລຸກໄດ້ ມາ ນະ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໄປນັ້ນນະ ນ້ອງນ້ອຍໄປຊອກໜໍ່ໄມ້ມາພີ່ນ້ອງເນາະ ເບິ່ງໜໍ່ໄມ້ນ້ອງດູນະ ໄປຊອກຜູ້ດຽວບໍ? ບໍ່ ສອງສາມຄົນ ສອງສາມຄົນນະ ເອົາອັນນີ້ອອກມາກ່ອນ ອັນນີ້ລອງນັ້ນດູ ມັນມີລັກຕາຊອຍຢູ່ໃນນີ້ ນັ້ນເອົາເມຍກ່ອນກໍໄດ້ ເອົາໄວ້ໃນເຮືອນກ່ອນກໍໄດ້ ໂສ້ອັນນັ້ນ ເອົາເລີຍ ເອົາໄປເລີຍ ຈັບໄປກິນເລີຍ ນີ້ ນ້ອງນ້ອຍນີ້ໄປຊອກໜໍ່ໄມ້ມາພີ່ນ້ອງເນາະ ເບິ່ງ ແກງໃສ່ກັບຊີ້ນໝູຈັກໜ່ອຍເນາະ ເອົາເຮັດກິນຢູ່ນີ້ບໍ? ອໍ ໄປຊອກມາ ກຳລັງຊິກັບເຮືອນ ກຳລັງຊິກັບເຮືອນເນາະ ແຕ່ແວ່ນີ້ກ່ອນ ຈັກໜ່ອຍກິນຂະໜົມກ່ອນເນາະ ກິນເຄ້ກແດ່ເນາະ ນ້ຳຝົນເອົາໂທລະສັບມ້ຽນໄວ້ ຈັກໜ່ອຍມັນຫາຍໄດ໋. ນ້ອງນ້ອຍເດ້ ເອົາລະ ມານີ້ ມານີ້ ເອົາຕັງມາພີ້ ຈັບເອົາເລີຍ ມັນມີຊັອກໂກແລັດຢູ່ນັ້ນເນາະ ໄຂ່ໄດ້ບໍ່? ໄຂ່ໄດ້ບໍ່? ອົມກ່ອນ ໂອ້ ໜ້າຮັກແຮງ ເດັກນ້ອຍໄປໃສໝົດແລ້ວ? ມື້ນັ້ນມີເດັກນ້ອຍບັກຫຼາຍເດ້ ຂາຍເຄື່ອງຢູ່ລຸ່ມ ຂາຍເຄື່ອງຢູ່ລຸ່ມນີ້ ແລ້ວກໍຈົ່ງໃຫ້ແມ່ກິນເດ້ ເຂົາກໍຈອງ ເຂົາໃຫ້ນະ. ແຕ່ວ່າໃສ່ຕູ້ເຢັນໄວ້ໄດ້ບໍ່? ແຕ່ວ່າມັນບໍ່ມີໄຟເນາະ ໄຟດັບ ໄຟດັບ ໄຟດັບແຕ່ມື້ເຊົ້ານີ້ ໄຟດັບພີ່ນ້ອງເນາະ ເມື່ອກີ້ນີ້ຫາມາ ແຕ່ວ່າດັບອີກແລ້ວ. ເອົາປະໄວ້ກ່ອນກໍໄດ້ລະ ຄັນບໍ່ໄດ້ນີ້ ກິນນະ ກິນແລ້ວປາດອັນນີ້ເບິ່ງດູ ນ້ຳຝົນປາດອັນນີ້ກ່ອນພີ່ນ້ອງເນາະ. ແມ່ນ້ອງນີ້ໄປສວນ ແມ່ໄປສວນ ໄປນຳໃຜ? ໄປເຝົ້າຫຼານ ແລ້ວເອື້ອຍກັບອ້າຍເຂີຍໄປເຮັດ. ເອື້ອຍກັບອ້າຍເຂີຍໄປເຮັດ. ເອົານີ້ ປາດດູ ປັ້ນແລ້ວກໍປາດເລີຍ ມາໃຫ້ປາດກໍໄດ້. ຈັ່ງໃດ ອ້າຍກໍບໍ່ຮູ້ເດ້ ຂ້ອຍກໍບໍ່ເຄີຍເຮັດ. ອ້າວ ບໍ່ເຄີຍກິນເຄ້ກບໍ່ນີ້? ບໍ່ເຄີຍເປົ່ານະ? ເຄີຍ ເຄີຍກິນ ແຕ່ວ່າບໍ່ເຄີຍເປົ່າ. ບໍ່ເຄີຍເປົ່າ ເພາະວ່າເຮັດ ເອົາຖ້ວຍມາໃສ່ນີ້. ຮະ? ມີຈານບໍ່ລະ? ມີ. ເອົາຈານມາໃສ່ກໍໄດ້ ເອົານີ້ກໍໄດ້ບໍ່ເນາະ ໄດ້ບໍ່? ເນາະ ເອົາອັນນີ້ກໍໄດ້ເນາະ ເຈຍນີ້ເນາະ ໄດ້. ໂອ້ ບໍ່ຊື້ສັກ ອຶບ ໃຫ້ນ້ອງໜ້ອຍນີ້ ເອົາ ຈັບໄວ້ກ່ອນ. ໂດຍ ໂອ້ ຄຳຮູ້ພີ່ນ້ອງເນາະ ຍໍ ໄຫວ້ຢ່າງງາມພີ່ນ້ອງເນາະ. ເອົາ ໂອ້ ໄປຊອກໜໍ່ໄມ້ມາພີ່ນ້ອງເນາະ ໜໍ່ໄມ້ຊ້າງນີ້ເນາະ ມັນແຮງເນາະ. ເອົາອັນນີ້ກໍໄດ້ ເຮັດເປັນຖ້ວຍນະ. ຈິງໆ ເປັນສອງອັນເລີຍ ເປັນສອງອັນເລີຍເນາະ. ເອົາ ສຳຜັດນັ້ນລະມັນນີ້ ກິນສະອາດເປັນພະຍາດເນາະ ກິນເປື້ອນໆ ເດ້. ນີ້ຂອງໃຜນີ້? ອັນນີ້ກໍເນາະ ນ້ອງຝົນກິນກໍໄດ້ ກິນເທື່ອລະໜ້ອຍ. ສຸກສັນວັນເກີດເດີນ້ຳຝົນເນາະ. ໃຊ່ ອວຍພອນໃຫ້ນ້ອງນ້ຳຝົນຢູ່ດີມີແຮງ ເຮັງໆ ລວຍໆ ເດີ. ແຊບ ແຊບເນາະ. ແມ່ນ ແຊບບໍ່? ແຊບບໍ່? ພາສາມົ້ງວ່າຈັ່ງໃດ? ກາກາ ກາກາ ກາກາແຊບພີ່ນ້ອງເນາະ. FC ໃຈດີເນາະ ອ້າຍຕ້ອມເດີເນາະ ໜຸ່ມໄທມາຈອງນ້ອງນ້ຳຝົນໄວ້ກ່ອນເນາະ ມາໝັ້ນນ້ອງນ້ຳຝົນໄວ້ກ່ອນ ຫຍອກໆ ເນາະ. ກະ ເພິ່ນເຫັນນ້ອງນ້ຳຝົນກໍຢາກຊື້ໃຫ້ນ້ອງນ້ຳຝົນຊື່ໆເນາະ. ຢູ່ຕົ້ນນ້ອງນ້ຳຝົນ ແມ່ນອ້າຍຖ່າຍຢູ່ອັນພຸ້ນເດ້ ເຂົາເຫັນຄລິບນັ້ນແຫຼະ ເຮົາກໍຢາກຊື້ໃຫ້ນ້ອງນ້ຳຝົນ ຊື້ເຄ້ກໃຫ້ນ້ອງນ້ຳຝົນແດ່. ແຊບ ແຊບ ຫວານ. ຕາກ້ອງເຫັນບໍ່? ແມ່ນວ່າຈະຈັບເດີ ແຕ່ວ່າເຮັດຕອນຄ່ຳ ວ່າມື້ນີ້ບໍ່ວ່າງ ຖ້າຈະເຮັດແລ້ວເຮັດຕອນຄ່ຳ. ມັນຄ່ຳເຕົາເຄ້ກບໍ່? ບໍ່ຮູ້ຈະເຮັດແມ່ ເຂົາໄປຊື້ບໍ່ ຫຼືວ່າຈັ່ງໃດ? ໄປຊື້ ແມ່ວ່າ ຢູ່ໄຊຍະ. ແມ່ວ່າ 3 ໂມງແລ້ວມາ ແຕ່ໃຫ້ມາ ຈຶ່ງໄປໄຊຍະໄປຊື້. ສະແດງວ່າແມ່ນ້ຳຝົນແບບ ຄືຊິຮັກນ້ອງນ້ຳຝົນຫຼາຍເນາະ. ແມ່ບາງຄົນນີ້ຈະບໍ່ໃສ່ໃຈປານນັ້ນໃດ. ນ້ອງນ້ຳຝົນກໍຮັກແມ່ ແມ່ກໍຮັກນ້ຳຝົນຫຼາຍເນາະ. ຢູ່ເຮືອນນີ້ກໍມີແຕ່ສາມຄົນ ມີແມ່ນ້ຳຝົນ ແລ້ວກໍມີອ້າຍເນາະ. ແມ່ນ. ແຕ່ວ່າອ້າຍຫັ້ນໄປຂັບລົດເນາະ ໄປຂັບລົດຂົນສົ່ງຂອງ ເຄື່ອງຂອງພີ່ນ້ອງເນາະ. ແຊບ ແຊບ ແຊບ. ນ້ຳຝົນກະເບິ່ງຂະໜົມມາຫຍັງກະແບ່ງໃຫ້ນ້ອງແດ່ເດີ. ໂດຍ. ຂະໜົມ ຊິຂະໜົມມາເຕັມພີ່ນ້ອງເນາະ ເຂົ້າຈີ່ເດ້ເນາະ ຫຼືວ່າເອີ້ນຂະໜົມປັງເນາະ. ຫຼາຍຄົນຖາມບ່າວນຶກວ່າ ນ້ອງນຸກັບນ້ອງຝົນ ນ້ຳຝົນແມ່ນຢູ່ບ້ານດຽວກັນບໍ່ຊີ້ນະ. ແມ່ນພີ່ນ້ອງເນາະ ຢູ່ບ້ານດຽວກັນເນາະ ນ້ຳຝົນກັບນ້ອງນຸເນາະ. ບ້ານນ້ອງນຸ ເຮືອນນ້ອງນຸແມ່ນຢູ່ໃຕ້ພຸ້ນພີ່ນ້ອງເນາະ. ເຮືອນຂອງນ້ຳຝົນແມ່ນຢູ່ເທິງພີ້ເນາະ ຢູ່ແຄມທາງລົດໃຫຍ່ນີ້ພີ່ນ້ອງເນາະ. ແຕ່ວ່າທາງລົດໃຫຍ່ນີ້ ຢູ່ໃນບ້ານນີ້ຊັ້ນຊະເນາະ ເປັນທາງຜ່ານບ້ານນີ້ ເຂົາຈະບໍ່ປູຢາງພີ່ນ້ອງເນາະ ຈະປູຫີນເນາະ ປູຫີນ ເພາະວ່າມີເດັກນ້ອຍຫຼາຍຫັ້ນນະ ຄັນເຂົາເຮັດທາງງາມແລ້ວ ລົດຈະແລ່ນໄວແມ່ນຫຍັງຫັ້ນນະ ແບບມັນຢ້ານເກີດອຸບັດຕິເຫດຫຼາຍພີ່ນ້ອງເນາະ. ກໍເຄີຍເກີດມາແລ້ວເນາະ ເກີດອຸບັດຕິເຫດຫຼາຍແລ້ວເນາະ ຕອນເຂົາປູຢາງ ອັນທາງງາມໆຫັ້ນນະ. ແຕ່ວ່າຕອນນີ້ມັນອັນຈັ່ງໃດວະ ມັນໂພມມັນແຕກໝົດແລ້ວພີ່ນ້ອງເນາະ. ເປັນທາງຫີນ ແລ້ວກໍມີຫຼຸມມີຂຸມໄປແດ່ເນາະ ເພື່ອໃຫ້ລົດແລ່ນໄປມາໃຫ້ມັນໄປຊ້າໆຫັ້ນນະເນາະ ໃຫ້ລະມັດລະວັງ. ຖ້າແມ່ນເຂົາປູຢາງງາມໆນີ້ ລົດຈະວິ່ງ ຫຼືວ່າແລ່ນໄວຫັ້ນນະ. ແລ້ວເດັກນ້ອຍຢູ່ໃນບ້ານຂອງນ້ຳຝົນນີ້ແບບມັກດື້ແດ່ນະຫັ້ນເນາະ. ເດັກນ້ອຍມັກຫຼິ້ນຢູ່ຕາມແຄມທາງເນາະ ນ້ຳຝົນເນາະ. ແມ່ນ ເດັກນ້ອຍ ພໍ່ແມ່ບອກສອນກໍບໍ່ຟັງ ຂີ້ດື້ພີ່ນ້ອງເນາະ ກໍຂີ້ດື້ຢູ່ໃດ໋. ຂີ້ດື້ມັກໄປແຄມທາງລົດໃຫຍ່ຫັ້ນນະເນາະ. ແລ້ວກໍເຄີຍເກີດອຸບັດຕິເຫດຫຼາຍແລ້ວ. ໄຟກໍບໍ່ມາພີ່ນ້ອງ ເຮັດຈັ່ງໃດບັດນີ້ເນາະ ໄຟໂທລະສັບກໍເບິດແລ້ວ. ບ່ອນນ້ອງນ້ຳຝົນອັນວ່າແມ່ນເກາະ ເຮັດວຽກຫຍັງເກາະ ນ້ອງວ່າເມື່ອກີ້ ເຮົາໄປເບິ່ງດູ ໄຖນາບໍ? ເຮົາໄປເບິ່ງ ເອົານັ້ນໄວ້ເຮືອນກ່ອນລະ. ໂດຍ ນາງນ້ອຍນີ້ຍັງບໍ່ທັນກິນເຂົ້າເລີຍເດ້ເນາະ. ຈັກໜ້ອຍຈຶ່ງກິນນຳເອື້ອຍນ້ຳຝົນເດີ ນ້ຳຝົນເຮັດໃຫ້ກິນເລີຍເນາະ. ນີ້ພີ່ນ້ອງເນາະ ກະນີ້ແຫຼະຫຍ້າພີ່ນ້ອງເນາະ ທີ່ນ້ອງນ້ຳຝົນວ່າຈະໄຖຈັກໜ້ອຍເນາະ. ເອົາໄມ້ມານັ້ນ ແລ້ວກະໄຖໆໆໆໄປເນາະ ມັດໆໆເນາະ ຈະມີໄມ້ຕອກພີ່ນ້ອງ. ນີ້ຫຍ້າໃສ່ອັນ ຈະເຮັດຕູບ ຖຽງໄຮ່ຖຽງສວນຫັ້ນນະ ຖຽງນາພີ່ນ້ອງເນາະ. ເຮົາໄປເບິ່ງອັນບ່ອນນ້ອງນ້ຳຝົນໄຖຫຍ້າພີ່ນ້ອງເນາະ. ຢູ່ໃສ ຢູ່ນອກພຸ້ນເນາະ ຢູ່ໃສ ຢູ່ທາງຫຼັງພຸ້ນແມ່ນບໍ່? ອໍ ໄປໆ ອັນນີ້ເຮືອນຄົວຂອງນ້ອງນ້ຳຝົນເນາະ ນ້ຳຝົນຈະເຮັດກິນຢູ່ໃນນີ້ເລີຍເນາະ. ຢູ່ນອກເນາະ. ນ້ອຍໆຢູ່. ອໍ ຈ້ະ. ເປັດນ້ອຍຢູ່ຫັ້ນເດ້. ເປັດນ້ອຍ? ໂດຍ. ມັນເປັນຫຍັງ? ມັນຫາເກີດ. ຫາເກີດ. ໂດຍ. ມັນຫາເກີດ. ນ້ຳຝົນ ລ້ຽງມານີ້ດູ. ຍິ້ມດູ. ນ້ຳຝົນມື້ນີ້ເຮັດ ແຕ່ງໂຕງາມພີ່ນ້ອງເນາະ ເພາະວ່າເຮົາບອກນ້ຳຝົນແບບແຕ່ງໂຕໄວ້ນະ ເພື່ອອັນ ເຮົາຈະເປົ່າເຄັກຖ່າຍຮູບເດ້ເນາະ. ຮະ? ໝາກໝີ່ກໍສຸກແລ້ວ ໝາກໝີ່ນະ. ໂດຍ. ອໍ ເກັບມາກິນແລ້ວຫວານດີ. ໝາກໝີ່ໜັງບໍ່ນີ້? ຮະ? ແມ່ນ. ອໍ ສຸກແລ້ວນະ. ອັນນີ້ມັນຫວານ. ໂອ້ ນ້ອງນ້ຳຝົນກໍມີຕົ້ນໝາກມ່ວງ ແລ້ວກໍມີໝາກຫຼາຍເນາະ. ນ້ອງເຮັດແນວໃດກໍນ້ອງວ່າເມື່ອກີ້ນະ ບໍ່ແມ່ນພະຍາເນາະ. ແບບ ບໍ່ແມ່ນ ແບບ ເຮົາເອົາອັນໂຕອັນທີ່ມັນໃຊ້ບໍ່ໄດ້ແລ້ວຖິ້ມເນາະ. ໂດຍ. ເຮົາຈະ ນ້ອງລອງເຮັດໃຫ້ເພິ່ນເບິ່ງເບິດໜຶ່ງດູເນາະ. ແຕ່ບໍ່ເຮັດດົນເນາະ ມັນແດດຮ້ອນເນາະ. ນ້ອງຝົນກໍນຸ່ງງາມແຮງເນາະ ຈັກໜ່ອຍຈຶ່ງປ່ຽນເຄື່ອງ. ເອົາເກາະໃສ່ນີ້ກ່ອນ ແລ້ວກະແກະອັນຕອກຫັ້ນເນາະ. ລະວັງ ລະວັງໄດ໋ ມັນມື່ນຫັ້ນໄດ໋. ນີ້ພີ່ນ້ອງເນາະ ເຂົາຈະເອົາອັນໂຕທີ່ມັນ ເຮັດແລ້ວ ແລ້ວກໍມັນປະໄວ້ຕອນນັ້ນ. ແມ່ນໆໆ ເຮັດແລ້ວ ແລ້ວກໍປະໄວ້ແບບນີ້ເນາະ. ເຮົາຈະເອົາອັນໂຕທີ່ມັນສັ້ນເອົາອອກກ່ອນເນາະ. ແບບມັນຄ້າຍໆແບບເຮົາຫວີຜົມຫັ້ນນະພີ່ນ້ອງເນາະ. ບ່າວນຶກກໍບໍ່ຄ່ອຍຊ່າງອະທິບາຍປານໃດເນາະ ບໍ່ຊ່າງອະທິບາຍປານໃດເນາະ ກໍຄືອັນຫວີຜົມຫັ້ນແຫຼະ. ເຮັດຈັ່ງຊີ້ພີ່ນ້ອງເນາະ. ແຕ່ແດດຮ້ອນໄດ໋ ເມື່ອກີ້ນ້ອງນ້ຳຝົນກໍໃສ່ໝວກມາພີ່ນ້ອງເນາະ. ນ້ອງນ້ຳຝົນຢູ່ເບື້ອງນັ້ນໄດ້ບໍ່? ໃຫ້ເຫັນໜ້ານ້ອງເດ້ ນ້ອງຢູ່ເບື້ອງນັ້ນ. ສາທິດໃຫ້ເພິ່ນເບິ່ງຊື່ໆເນາະ ໃຫ້ເພິ່ນເບິ່ງ ໃຫ້ເຫັນຊື່ໆເນາະ. ເຫັນບໍ່? ຈັ່ງຊີ້ນະ ປຶບ ນີ້ ນ້ຳຝົນມັນໄດ໋ເນາະ. ທັກທາຍພີ່ນ້ອງກະຍຶງເລີຍນະ. ເຫັນບໍ່? ຈັ່ງຊີ້ ຈັ່ງຊີ້. ໂອເຄ ໄດ້ແລ້ວນ້ຳຝົນ. ນັ້ນລະ ຈັກໜ້ອຍຈຶ່ງມາແປກອີກ ຈັກໜ້ອຍນ້ອງໃສ່ໝວກກ່ອນ ມັນຈັກໜ້ອຍມັນເຈັບຫົວແລ້ວກະ. ເຮົາປະອັນກັນ ໃຫ້ເພິ່ນເບິ່ງຊື່ໆ. ນ້ອງນ້ອຍຍັງໃສ່ໝວກອັນວັນເກີດຢູ່ເນາະ. ອັນນີ້ມັນຫຍັງຫັ້ນນະ ນ້ຳຝົນ? ເລົ້າເຂົ້າແມ່ນບໍ່? ອັນນີ້ມັນເຮືອນເຂົາ. ເຮືອນເຂົາຍັງຢູ່ບໍ່? ບໍ່ຢູ່. ເຮືອນເກົ່າເນາະ. ແມ່ນ. ອໍ ເຂົາຢູ່ເຮືອນນີ້ແຫຼະເນາະ. ເຂົາບໍ່ຢູ່. ອໍ ເຂົາເຮັດໄວ້. ນ້ອງນ້ຳຝົນ ແຕ່ກີ້ເພື່ອນມີອັນໝູແມ່ນບໍ່? ມີ. ດຽວນີ້ກໍມີຢູ່ເນາະ? ແມ່ນ. ອໍ ເອົ້າ ມັນຄືວ່າຢູ່ນອກພຸ້ນນະ? ອັນນັ້ນມັນຂອງເຂົາ. ຂອງເຂົາ ເຮືອນຫຼັງນີ້. ຂອງນ້ອງເດ? ຂອງນ້ອງບໍ່ມີ. ເອົ້າ ນ້ອງກໍຖາມນ້ອງນ້ຳຝົນເດ້. ແມ່ວ່າແມ່ບໍ່ ຮະ? ແມ່ບໍ່ເອົາ. ແມ່ບໍ່ລ້ຽງ. ໂດຍ. ໂອ້ ໝາກມ່ວງນີ້ຄືເປັນຈັ່ງຊີ້ ນ້ຳຝົນ? ຫຼານ ມື້ວານນີ້ຫຼານເກັບມາຫຼິ້ນ. ອໍ ຫຼານເກັບມາຫຼິ້ນເນາະ. ໂດຍ. ບໍ່ກິນບໍ່? ກິນ ແຕ່ວ່າ ມັນຢູ່ເຮືອນອ້າຍບໍ່ມີເລີຍ. ແມ່ກໍເກັບໄວ້ຖົງໜຶ່ງ ເອົາປະໄວ້ນີ້ ແລ້ວຫຼານເອົາມາຫຼິ້ນ. ໂດຍ ໂດຍ ໂດຍ. ມານີ້ເອົາລະ. ເປັດນ້ອຍຢູ່ນີ້ເດ້. ໃສ? ຢູ່ນີ້ນະ. ເປັດນ້ອຍນະ. ຢູ່ໃສ? ນີ້ນະ. ອໍ ຈັກໂຕນີ້? 12. 12 ໂຕ. ອໍ ໂດຍ ສອງໂຕ. ຊື້ຫົວອາຫານນ້ອຍໆໃຫ້ເນາະ. ໂດຍ. ໄປ ໄປຢູ່ເລື່ອງຂອງມື້ນີ້ເຮົາເນາະ. ເຮົາມາເບິ່ງການເຮັດວຽກຂອງນ້ອງຊື່ໆເນາະ ມື້ນີ້ເນາະ. ໂອເຄ ໃຫ້ນ້ອງນ້ຳຝົນເປັນນາງເອກ ກະມີແຕ່ເຮົາຖ່າຍແຕ່ນ້ອງນ້ຳຝົນເນາະ. ໂອເຄ ນີ້ແດດຮ້ອນແຮງເນາະ. ນ້ອງມີພັດລົມບໍ່? ມີ ແຕ່ວ່າໄຟດັບແລ້ວ. ໄຟດັບ. ໃຊ່. ມີແຕ່ຢູ່ນອກນີ້ເນາະ. ໂອເຄ ໂອເຄເນາະ. ນ້ຳຝົນມັນໄດ໋ເນາະ. ຢູ່ເຮືອນກະຍັງມີວຽກຢູ່ໄດ໋ເນາະ ໄປສວນກະໄປງັດມັນຕົ້ນເນາະ. ໂອເຄ ນ້ອງນ້ອຍຍັງບໍ່ທັນກິນເຂົ້າເທື່ອ ຈັກໜ້ອຍໃຫ້ນ້ອງນ້ຳຝົນແຕ່ງກິນ ແລ້ວກະໃຫ້ນ້ອງກິນນຳໄດ້ເດີ. ນ້ອງຊື່ຫຍັງກໍລືມແລ້ວ ມື້ນັ້ນກໍເຄີຍຖາມເນາະ. ນ້ອງເຢັງ. ນ້ອງເຢັງເນາະ. ນ້ອງເຢັງເດີເນາະ. ຢູ່ ປ.ຫຍັງເນາະ? ປ.3 ບໍ່? ບໍ່ ປ.2. ປ.2 ເນາະ. ກະມື້ນີ້ກະມາເອົາອັນເຄັກ ແລ້ວກະເປັນຊ່ອດອກໄມ້ທີ່ອ້າຍຕ້ອມເພິ່ນຝາກໃຫ້ບ່າວນຶກຊື້ມາໃຫ້ນ້ອງນ້ຳຝົນເນາະ. ບ່າວນຶກກະໄດ້ເອົາມາໃຫ້ນ້ອງນ້ຳຝົນແລ້ວ ເປົ່າເຄັກກະເປັນທີ່ສຳເລັດຮຽບຮ້ອຍແລ້ວ ກະກິນກະແຊບປາກຫວານພີ່ນ້ອງເນາະ. ເນາະ ກິນເຄັກຫວານໆເດ້ເນາະ. ເຄັກມັນກະຫວານຢູ່ແລ້ວເນາະ. ແຊບເນາະ. ນ້ອງເຢັງກໍວ່າແຊບໆວ່າຊັ້ນເນາະ. ພາສາມົ້ງແມ່ນກາກາ ແມ່ນບໍ່? ກາກາ. ກ ກ້າໆເນາະ ແຊບໆກ້າໆ ພີ່ນ້ອງເນາະ. ມື້ນີ້ນ້ອງນ້ຳຝົນກໍໜ້າຮັກສົດໃສຄືເກົ່າ ພີ່ນ້ອງເນາະ ຍິ້ມແຍ້ມແຈ່ມໃສເນາະ. ກະຂອບໃຈເນາະ ຍົກມືລະ ກະຂອບໃຈອ້າຍຕ້ອມເນາະ FC ຜູ້ໃຈດີເນາະ ທີ່ຝາກຊື້ເຄ້ກ ຊື້ຊ່ອດອກໄມ້ມາມອບໃຫ້ນ້ອງນ້ຳຝົນເນາະ. ເພິ່ນຈອງນ້ອງໄວ້ກໍ ນ້ຳຝົນ ເນີ ຢອກໆຊື່ໆເນາະ. ແຕ່ກໍບໍ່ຮູ້ນຳອ້າຍຕ້ອມແຫຼະເນາະ. ອ້າຍຕ້ອມຊິຄິດແນວໃດກໍບໍ່ຮູ້ເນາະ ຫຼືວ່າຊິຊື້ໃຫ້ລ້າໆ ເຫັນນ້ອງນ້ຳຝົນມື້ນັ້ນບໍ ຫຼືວ່າຈັ່ງໃດເນາະ. ໂອເຄເນາະ ກໍຂອບໃຈອ້າຍຕ້ອມເດີເນາະ. ຂອບໃຈຫຼາຍໆເນາະ. ອວຍພອນໃຫ້ອ້າຍຕ້ອມຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເຮັງໆລວຍໆເດີເນາະ. ໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ຂອບໃຈ ຂອບຄຸນຫຼາຍໆເດີອ້າຍຕ້ອມເດີ. ລະ ຍົກມືລະ. ສາທຸ. ກໍອວຍພອນໃຫ້ນ້ອງນ້ຳຝົນແດ່ເນາະ ວັນເກີດເນາະ ກະຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເນາະ. ຈົ່ງມີຄວາມສຸກ ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນ້ອງຝົນເດີ. ໂດຍເນາະ. ໂອເຄເນາະ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງນ້ຳຝົນ ແລະ ນ້ອງນ້ອຍກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ສະບາຍດີ ບາຍບາຍ.